ທາງປະທານມູນນິທິຍ່າຫຼານໄດ້ມອບເງິນ ແລະ ເຄື່ອງບໍລິໂພກ ເພື່ອໄປຊ່ວຍເຫຼືອຜູ້ທີ່ປະສົບໄພພິບັດຢູ່ທີ່ແຂວງຫຼວງນ້ຳທາ. ເພື່ອເຫັນໄດ້ເຖິງຄວາມສຳຄັນຂອງປະຊາຊົນຊາວແຂວງຫຼວງນ້ຳທາ, ເວົ້າລວມ ເວົ້າສະເພາະປະຊາຊົນສອງບ້ານຄື ບ້ານນ້ຳດີ ແລະ ບ້ານປ່າປົວະ ຕາແສງທົ່ງອົມ ເມືອງ ແລະ ແຂວງຫຼວງນ້ຳທາ ທີ່ໄດ້ຮັບຜົນກະທົບໄພພິບັດນ້ຳຖ້ວມໃນຄັ້ງວັນທີ 11 ສິງຫາ 2026 ຜ່ານມາ. ມາໃນວັນທີ 19 ສິງຫາ 2026 ທ່ານນາງ ສົມວິໄລວົງ ສຸຂະວົງ ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານມູນນິທິຍ່າຫຼານ ໄດ້ນຳເອົາເຂົ້າສານມາມອບໃຫ້ປະຊາຊົນບ້ານນ້ຳດີ ແລະ ບ້ານປ່າປົວະ ຈຳນວນ 5 ໂຕນ, ນ້ຳດື່ມ 200 ແພັກ ແລະ ໄຂ່ໄກ່ 120 ແຕະ. ໃນນັ້ນເຂົ້າສານຈຳນວນ 5 ໂຕນ ຈະແບ່ງໃຫ້ປະຊາຊົນບ້ານນ້ຳດີ 3 ໂຕນ, ບ້ານປ່າປົວະ 2 ໂຕນ, ນ້ຳດື່ມຈຳນວນ 200 ແພັກ ບ້ານລະ 100 ແພັກ, ໄຂ່ໄກ່ 120 ແຕະ ບ້ານລະ 60 ແຕະ, ພ້ອມທັງມອບເງິນສົດຈຳນວນ 18 ລ້ານກີບ ໃຫ້ຫົກຄອບຄົວພາຍໃນບ້ານນ້ຳດີທີ່ຖືກຜົນກະທົບໜັກ ຄອບຄົວລະ 3 ລ້ານກີບ. ກ່າວມອບໂດຍປະທານມູນນິທິຍ່າຫຼານ, ຮັບໂດຍປະທານບ້ານ ແລະ ປະຊາຊົນທີ່ໄດ້ຮັບຜົນກະທົບທັງສອງບ້ານ, ໂດຍມີຮອງປະທານຄະນະກຳມະການປົກຄອງແຂວງ, ເມືອງ, ພະແນກການທີ່ກ່ຽວຂ້ອງ ພ້ອມດ້ວຍປະທານຄະນະຕາແສງເຂົ້າຮ່ວມ. ພ້ອມນັ້ນ, ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານ ກໍໄດ້ໄປຢ້ຽມຢາມເບິ່ງຈຸດທີ່ໄດ້ຮັບຜົນກະທົບໜັກຢູ່ທີ່ຕາດນ້ຳດີຕື່ມອີກ.